ສອງໂຕ ສອງໂຕ. ຄັກໆເດີທຸກຄົນເດີ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເປັນເວລາປະມານ 8 ໂມງເນາະ, ຄືເຮົາຊິມາໄຕ່ກົບໄຕ່ຂຽດກັນພີ່ນ້ອງເອີຍ. ຝົນຍັງບໍ່ເຊົາເທື່ອ, ຍັງຝົນລິນໆຢູ່ເນາະ. ມາກັບຫຼານນ້ອຍສອງໂຕ ເຫັນບໍ່? ນີ້ທາງໜ້ານີ້ ຄືຕອນຕົກໃຈກັບ ຮະ? ອາຢາ ອາຢາ ອາກາ ໂອ້ ນ້ອງນອນ ຄືເຮົາກຳລັງບັນຍາຍຢູ່ເນາະ, ເຫັນນົກສອງໂຕນອນຢູ່ແຄມທາງຫັ້ນ ເອົາບົກຕົງກວນມັນເນາະ. ເນາະ ຄືຕອນແລກເຮົາຄິດວ່າມີແຕ່ເຮົາມາໄຕ່ເນາະ, ສຸດທ້າຍເບິ່ງໄຟແສງ ເບິ່ງອັນແສງໄຟສາຍທີ່ເຂົາໄຕ່ຢູ່ທົ່ງນານະ ເຕັມຊາວບ້ານ. ບໍ່ຮູ້ວ່າຊິໄດ້ຈັກໂຕເນາະ, ດຽວລຸ້ນໄປນຳກັນທຸກຄົນ. ຕອນນີ້ເຮົາກຳລັງໄປຢູ່. ຝົນຕົກມາໄດ້ສາມສີ່ມື້ຍັງບໍ່ເຊົາບັດນີ້, ອອກໄປໃສບໍ່ໄດ້ພີ່ນ້ອງ. ນີ້ເປັນໄດ້ຂີ້ຕົມ. ໂອເຄ ໂອເຄ ທຸກຄົນ ດຽວເຈີກັນເນາະ ຕອນໄປຮອດທົ່ງນາ. ອັນນີ້ຄືຄາງຄົກ. ເຫັນບໍ່? ເຫັນໄຟບໍ່? ພຸ້ນເນາະ ຊາວບ້ານເຂົາເຕັມເລີຍຢູ່ທົ່ງນາ. ນີ້ ຄືທຸກຄົນຕອນນີ້ເຫັນບໍ່ນີ້? ເຫັນແຕ່ແສງໄຟສາຍເຕັມທົ່ງນາ ວ່າມີຊາວບ້ານເຂົາມາກ່ອນເຮົາ, ຄິດວ່າມີແຕ່ເຮົາມານະ, ສຸດທ້າຍເຂົາມາກ່ອນ ເຕັມໄປໝົດເລີຍພີ່ນ້ອງ. ໂອເຄ ໂອເຄ ຕອນນີ້ເຮົາຕາມເດັກນ້ອຍສອງໂຕໄປ. ຂຶ້ນບໍ່ໄດ້. ດຽວຊິຖ່າຍວິຖີຊີວິດແບບນີ້ແຫຼະ ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ຊິເບິ່ງນຳຊາວບ້ານເຂົາເດ້ ໃຜໄດ້ຈັກໂຕ ໃຜໄດ້ແມ່ນຫຍັງແດ່. ໂອເຄ ທຸກຄົນ ນີ້ຄືເດັກນ້ອຍຢູ່ບ້ານນອກບ້ານນາແບບນີ້ນີ້ ປະມານ 5 ຂວບຂຶ້ນເມືອນີ້ ເຂົາສາມາດຫາກິນເອງ ກຸ້ມກິນເອງໄດ້ແລ້ວທຸກຄົນ. ສາມາດໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ຊ່ວຍພໍ່ແມ່ຫຼັງຈາກທີ່ເລີກຮຽນມາ. ງົວຊາວບ້ານ. ໂອເຄ ໂອເຄ ຕາມໄປເລື້ອຍໆ ທຸກຄົນ ຍັງໄດ້ຍິນສຽງກົບສຽງຂຽດຮ້ອງຢູ່. ນີ້ທຸກຄົນ ຂຽດ ເບິ່ງ. ໂອເຄ ໂອເຄ ໄປ ເຮົາຊິຈັບໄປເທື່ອໂຕ ເທື່ອໂຕໄປເລື້ອຍໆເນາະ. ເອົາໄປທອດກິນແຊບເດີພີ່ນ້ອງເດີ. ຫາກໍຈະບໍ່ຫາກໍແທ້ຕົວະ ແທ້. ພາປາເຢຍ ພາປາເຢຍ. ເຮົາກຳລັງຊິສ່ອງເບິ່ງນົກພ້ອມເນາະທຸກຄົນເນາະ. ໄຕ່ກົບໄຕ່ຂຽດ ສ່ອງນົກ ເຮັດໄປຫຼາຍໆຢ່າງ. ຄືຕົ້ນທີ່ເຫັນນີ້ຄືຕົ້ນຊາເດີທຸກຄົນເດີ ເຫັນບໍ່? ກຳລັງປົ່ງຍອດ. ໂອ້ ຕົ້ນຊາ ຕົ້ນຊາ ນີ້ ມັນເກີດຂຶ້ນເອງເດ້ທຸກຄົນ ບໍ່ໄດ້ປູກເດ້ຫັ້ນນະ ເປັນຊາປ່າເນາະ. ນີ້ ກຳລັງອອກຍອດ ໂອ້ ສຸດໆເລີຍ ຕົ້ນຊາ ຕົ້ນຊາ. ມັນ ມັນມີນົກມີຫຍັງມັກແນ່ນອນແຖວນີ້ແຫຼະ. ດຽວເຮົາສ່ອງໄປເລື້ອຍໆ. ນີ້ຄືງູເດີທຸກຄົນເດີ ມັນກຳລັງນອນຫຼັບຢູ່ ເຫັນບໍ່? ໂອ້ ສອງໂຕ ສອງໂຕເປັນຄູ່ເລີຍ ນີ້ມົງອະ. ໂອ້ ສອງໂຕ ສອງໂຕ ກ່ຽວກັນນອນເລີຍ. ບໍ່ຮູ້ວ່າງູແມ່ນຫຍັງເນາະ. ນີ້ແຫຼະວິຖີຊີວິດເນາະ ເຮົາຈະພາທຸກຄົນສ່ອງເບິ່ງສັດຕ່າງໆ ທີ່ອອກຫາກິນກາງຄືນ ແລ້ວກະນອນກາງຄືນ ແລ້ວກະເຮົາກໍຊິຫາກິນໄຕ່ກົບໄຕ່ຂຽດ ຫາສິ່ງທີ່ກິນໄດ້ເນາະ ໄປພ້ອມ. ນີ້ຄືວິຖີຊີວິດຂອງຈິງເດີທຸກຄົນເດີ. ນີ້ເຮົາບໍ່ຕ້ອງກວນມັນເນາະ ເຮົາປະມັນຢູ່ນີ້ແຫຼະ. ຄືຢູ່ແຄມນ້ຳແບບນີ້ມັກ ນີ້ ໂອ້ຍ ມັນບິນແລ້ວ ເວົ້າບໍ່ທັນສຸດຄວາມເນາະ. ນົກປືດ ນົກປືດ ມັນບິນ. ຢູ່ແຄມ ນີ້ ໂອ້ ພຸ້ນ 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 ເຫັນບໍ່? ພຸ້ນ ພຸ້ນ ມັນບິນ. ເວົ້າບໍ່ທັນສຸດຄວາມ ນົກປືດບິນ. ມັກຈະມີນົກປືດບໍ່ ງູສິງບໍ່ ມັກນອນເນາະ. ເຮົາຈະຖ່າຍໄປຢູ່ແຄມນ້ຳແບບນີ້. ແປັບໜຶ່ງ ເຮົາຊິຖ່າຍນົກປືດໃຫ້ເບິ່ງ. ມັນໄປຈັບຕົວນັ້ນ. ເວົ້າບໍ່ທັນສຸດຄວາມ ມັນບິນລະ. ສອງໂຕ ສອງໂຕພີ່ນ້ອງ. ໄປຈັບຢູ່ຕົ້ນໃດພີ່ນ້ອງ? ເຮົາບໍ່ໄດ້ຈັບມັນເນາະ ພຽງແຕ່ວ່າເຮົາຊິສ່ອງເບິ່ງ. ໄປທາງໃດແລ້ວວະ? ມັນບິນນະພີ່ນ້ອງ. ໂອ້ ໄວສຸດ. ແຟກເຮົາມັນຄ່ອນຂ້າງແຮງໂພດ. ບິນໄປທາງໃດ? ບໍ່ຢູ່ແບບ. ເມື່ອກີ້ເຫັນມັນຈັບຢູ່ພີ້ ແລ້ວມັນບິນລະ. ທຳກ່ອນຊິ ບິນທາງໃດ? ຄັງຄາກເດີທຸກຄົນເດີ. ຕອນນີ້ເຮົາຂ້າມນ້ຳຂ້າມແມ່ນຫຍັງມາອີກເນາະ ເພື່ອຊິໄປອີກບ່ອນໜຶ່ງ ເພາະວ່າຈຸດທີ່ເຮົາໄປເມື່ອກີ້ມີຊາວບ້ານຫຼາຍໂພດ. ເຮົາກໍເລີຍວ່າຂ້າມນ້ຳມາ ຊິໄປອີກທົ່ງນາໜຶ່ງພີ່ນ້ອງ. ນີ້ແຫຼະວິຖີຊີວິດຢູ່ບ້ານນອກບ້ານນາ ຫາກິນຍາມກາງຄືນແບບນີ້ທຸກຄົນ. ຕິດຕາມໄປເລື້ອຍໆ ພີ່ນ້ອງ. ເອົາ ວິທີການຫາຢູ່ຫາກິນຍາມກາງຄືນຈັ່ງນີ້ແຫຼະ ເຫັນຫຍັງກໍເອົາເນາະ ເຫັນກົບກໍເອົາກົບ ເຫັນຂຽດກໍເອົາຂຽດ ເຫັນຫຍັງກໍເອົາ ອັນໃດທີ່ເປັນຕາກິນເນາະ. ໂອເຄ ໂອເຄ ມື້ນີ້ມາເປັນຕາກ້ອງໃຫ້ເດັກນ້ອຍສອງໂຕນີ້ ເວົ້າງ່າຍໆ ຄືມາຕາມຕິດຊີວິດຂອງເຂົານີ້ແຫຼະ. ນີ້ຫຼັງຈາກຝົນຕົກໃສ່ແລ້ວກໍ ໂຕອຽນກໍອອກມາທຸກຄົນ ໂຕອຽນເດີ ຫຼືວ່າປາໄຫຼພີ່ນ້ອງ. ນີ້ເຫັນບໍ່? ບໍ່ຮູ້ວ່າຊິຈັບຈັ່ງໃດ ເຮົາບໍ່ໄດ້ເອົາແມ່ນຫຍັງມາ. ຕອນນີ້ຝົນມາພີ່ນ້ອງ ຝົນ ຝົນ ໂອ້ຍເນາະ. ເມື່ອກີ້ເຫັນນົກ ນົກ ໂອເຄ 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 ໂອ້ຍ ນົກ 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 ພີ່ນ້ອງ ເຫັນບໍ່? ພີ່ນ້ອງ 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 ນົກ ໂອ້ຍ ນົກຫຍັງມັນນອນຕາມທົ່ງນາແບບນີ້? ຕອນນີ້ຝົນມາພີ່ນ້ອງເອີຍ. ເມື່ອກີ້ເຫັນເສືອໄຟທຸກຄົນ ເສືອໄຟເນາະ ເຫັນເຮົາໃສ່ຍວງກໍວິ່ງຂ້າມທາງເລີຍ ຂຶ້ນໄປທາງເທິງພຸ້ນ. ໂອ້ ເດັກນ້ອຍຕົກໃຈ ມັນຮ້ອງກໍ ໄດ້ຍິນສຽງເດັກນ້ອຍແລ້ວກໍມັນກະໂດດໜີເລີຍ. ເສືອໄຟ ເສືອໄຟ ຈະອອກສີໄລ່ໆດຳໆໜ້ອຍໜຶ່ງ. ບໍ່ເຄີຍເຫັນເນາະ ບໍ່ເຄີຍເຫັນສີນີ້ຈັກເທື່ອ ແປກໆ ຖ່າຍບໍ່ທັນເວີຍ ເພາະວ່າເຮົາປິດກ້ອງໄວ້. ຂຶ້ນໄປພີ້. ໂອ້ ເສຍດາຍ ເສຍດາຍ ຖ່າຍບໍ່ທັນພີ່ນ້ອງເອີຍ ເຮົາປິດກ້ອງໄວ້ເນາະ. ພໍດີເຮົາເດີນມາ ເດີນມາແລ້ວກໍເຫັນໄຟ ມັນມາຕ້ອງແສງໄຟນີ້ເນາະ ມາຕ້ອງແສງໄຟແລ້ວກໍມັນເຫັນເຮົາແລ້ວມັນໜີ. ນີ້ຄືຮັງນົກເດີທຸກຄົນເດີ ຮັງນົກທີ່ນົກອາໄສຢູ່ຕາມທົ່ງນານະ ເອີ້ນນົກຫຍັງຮູ້. ຫຼັງຈາກທີ່ຕີເຂົ້າຕີນ້ຳແລ້ວ ມັນຈະອອກມາຫາກິນເຂົ້າເປືອກມັນຫຍັງນີ້ແຫຼະ. ນີ້ ບໍ່ຕ້ອງໄປກວນມັນເນາະ ພຽງແຕ່ວ່າເຮົາຖ່າຍໃຫ້ທຸກຄົນໄດ້ເບິ່ງກັນ. ແລ້ວເວລາເຮົາໄປໄຕ່ກົບໄຕ່ຂຽດແລ້ວມັນຈະບິນອອກມານະ. ໂອເຄ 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 ບໍ່ຕ້ອງກວນມັນ. ຝົນ ຝົນ. ປູຍັກ ປູຍັກທຸກຄົນ. ໂອ້ ປູ ປູ ເອີ ໂອ້ຍ ໂອ້ຍ ປູ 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 ງາມັນໃຫຍ່ສຸດ. ໂອ້ ປູ ປູ ປູອີ່ຫຍັງນີ້ ປູນາ ປູນາເດີພີ່ນ້ອງເດີ. ເບິ່ງງາມັນໂຄດໃຫຍ່ປ້າ ເຫັນບໍ່? ອຸ້ຍ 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 ອຸ້ຍ. ໂອເຄ ໂອເຄ ທຸກຄົນ ຕອນນີ້ຝົນຕົກມາແລ້ວທຸກຄົນ. ເຮົາກໍພໍໄດ້ກົບໄດ້ຂຽດມັນຫຍັງກັບໄປເປັນອາຫານຢູ່. ຮະ? ໂອເຄ. ເຮົາຊິກັບບ້ານແລ້ວ ເພາະວ່າຕອນນີ້ຝົນຕົກມາ. ໂອເຄ ໂອເຄ ຖ້າຜູ້ໃດມັກຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວກໍເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ຝົນຕົກແລ້ວກໍຄັ້ງນີ້ບໍ່ໄດ້ເຫັນໜ້າເນາະ ເພາະວ່າບໍ່ມີຕາກ້ອງເນາະ ເຮົາມາເປັນຕາກ້ອງໃຫ້ເດັກນ້ອຍ. ໂອເຄ ໂອເຄ ລາຕີສະຫວັດທຸກຄົນ. ເຮົາໄດ້ ພໍໄດ້ຢູ່ເດີ ໄດ້ຢູ່ ພໍໄດ້ກິນ.